ປືນນີ້ແຫຼະ ຕາຍແລ້ວ ເຮັດລືມປືນນີ້ແຫຼະ. ໂອ້ ພວກຂ້ອຍສີ່ຫ້າຄົນພຸ້ນນະ ຢູ່ສະໂມສອນພວກຂ້ອຍນະ. ໃສ່ເສື້ອມາລົບ ເຂົ້າລົບ ມາໃສ່ເສື້ອຄືກັນກ່ອນ. ບັນຍາກາດສົ່ງນ້ອງ ກຽມເດີນທາງໄປຈີນ U11 ເນາະ. LL ອັນນີ້ຈະເປັນລຸ້ນ 11 ເນາະ ໄປແຂ່ງລາຍການຈີນ ລາຍການໃຫຍ່ເລີຍເນາະ. ມາສົ່ງຢູ່ທີ່ສະໜາມບິນວັດໄຕ ເດີນທາງ 1 ໂມງ 00 ອັນຈະເປັນ U11 ເນາະ ໄປຈີນ. ເຂົ້າໃຈ ຂ້ອຍບອກ. ປະທານສະໂມສອນເນາະ. ລາຍການນີ້ກໍຖືເປັນລາຍການທີ່ໃຫຍ່. ເອົາທາງມາຈັບກ່ອນ ເອົາຈັບໄປທາງນີ້ນະ. ໄອ້ນ້ອຍ ໄອ້ນ້ອຍ. ສະບາຍດີທ່ານຜູ້ຊົມເນາະ. ເອີ ໄຂ່ມັນສີເຫຼືອງຢູ່. ເອົາເສື້ອກູໄປໄວ້ອັນນັ້ນ ມຶງຖ່າຍຄລິບເອົາ ໄປໄວ້ບ່ອນກູນັ່ງເດີ. ໂອ້ຍ ໄອ້ພວກໄອ້ດອງຕ້ອມຢູ່ນີ້ເດີ. ລາຍການຢູ່ຈີນຈະເປັນລາຍການຂອງລັດຖະບານຈັດເນາະ, ມີແຕ່ທີມລະດັບທັອບຂອງຈີນເລີຍ ເຮົາຖືກເຊີນໄປ. ແຂ່ງມື້ອື່ນເລີຍ ເພາະວ່າວີຊາຫາກໍອອກເດັກນ້ອຍ. ດຽວຈະມີການອັບເດດຕື່ມຢູ່ເພຈເດີ ວ່າດຽວແຈ້ງໂມງຕື່ມວ່າແຂ່ງເວລາໃດ. ກຳລັງຈະເດີນທາງໄປ ສປປ ຈີນເນາະ. ອັນຈະເປັນລຸ້ນ U11 ເນາະ ເດີນທາງ, ລຸ້ນ U13 ແມ່ນໄປໄດ້ແຊ້ມມາທີ່ໂປຣຕຸເກດລະ. ນ້ອງໆກຳລັງຈະຍ່າງລົງມາ. ປະທານສະໂມສອນເພິ່ນ. ໃຜເຂົ້າມາລະກົດໄລກົດແຊໃຫ້ເນາະ. ປະທານສະໂມສອນເພິ່ນຍ່າງລົງມາລະ. ໂຄດ ສາມີໄດ ສີຫາວົງ ໂຄດໃຫຍ່ ໂຄດ ຕົ້ນຈັກກິດ ອະນຸສັກ ວິໄລກຸນ ເຈົ້າຂຸນນະຄັບ ເອກ ຄິວ ແຟງ ຂີ້ເຫຼີນ ນັກສຶກສາ U11 ເນາະ. U9 ວີຊາບໍ່ຜ່ານເນາະ ບໍ່ໄດ້ໄປ U9 ວີຊາມັນບໍ່ຜ່ານ. U11 ກະວີຊາຫາກໍອອກມື້ນີ້ເນາະ. ໂອ້ ເກືອບບໍ່ໄດ້ໄປ. ອອກເດີນທາງ 1 ໂມງ. ຊົມໜ້ານັກກິລາ ກິລາໄປທັງໝົດ 10 ຄົນ. ຊົມໜ້ານັກກິລາເນາະ. ໂບກມືທັກທາຍດູ ກັບຕັນເຮົາ ອະນຸສັກ. ໄປໆ ຍ່າງໄປ ຍ່າງໄປ. ລຽນແຖວເປັນລະບຽບ ລຽນແຖວກັນເປັນໜ້າເລີຍ. ໄປດີໆ ໄປດີໆ. ເອົາແຕ່ພວກໄປ ດຽວເຈົ້າຍ່າງອອກແລ້ວ ເຈົ້າຍ່າງອອກແລ້ວ ເອົາແຕ່ພວກໄປ. ເສືອນ້ອຍ ຄິວ ຕາວັນ ໄປ ໄປ. ພຸ້ນ ໂບກມືໃສ່ພຸ້ນແດ່. ອໍ ລັກກີ້ U9 ບໍ່ໄດ້ໄປແລ້ວເຈົ້າ. ໂອ້ ມີທ່ານຜູ້ເຊຍອີກ. ໂອ້ໂທ້ ພິລຶກ ພິລຶກ. ມີທາງການນຳເພິ່ນມາສົ່ງນຳ ກຳລັງຈະເຂົ້າເຊັກອິນ ເຊັກເອົາ. ເອົາເຂົ້າໄປເລີຍເນາະ. ເຂົ້າໄປ ເຂົ້າໄປ. ເຂົ້າໂຫຼດເຄື່ອງເນາະ. ໂອ້ຍ ກິເລີດເອີຍ ໂບກມືທັກທາຍແມ່ເຈົ້າ. ໂອເວັນ ໂອ້ ຄິວ ໄປເລີຍ ໄປເລີຍ. ນັກກິລາເດີນທາງໄປທັງໝົດ 12 ຄົນ ໂຄ້ດສາມຄົນ. ແຂ່ງມື້ອື່ນເລີຍນີ້. ມື້ອື່ນເອົາວັນເສົາ. ເອົາ ໄປລາຍການນີ້. ຖາມຊື່ໆ ໄປແຂ່ງນີ້ ລາຍການນີ້ຢູ່ໃສ? ຢູ່ໃສ? ປະເທດໃດ? ຈີນ. ຈີນ. ຊາງໄຮ້. ເມືອງຊາງໄຮ້. ໂອ້ ກັບຕັນເຮົາເນາະ ຕັນຕົວນ້ອຍໆ. ຢ່າລືມເຊຍເດີ. ຝາກທ່ານຜູ້ຊົມຜູ້ເຊຍ. ຜູ້ຊົມຜູ້ເຊຍ ຝາກເຊຍພວກຫຼານ ໃຫ້ກຳລັງໃຈພວກຫຼານ ເຊຍ. ດຽວມື້ໃດຕິ ດຽວເຮົາຈະແຈ້ງຢູ່ເພຈຕື່ມເດີ. ເພິ່ນຍັງບໍ່ອອກຕາຕະລາງມາເທື່ອ. ດຽວມື້ອື່ນແຈ້ງຕື່ມ. ອັນຈະໄປຊົມໜ້ານັກກິລາເນາະ ຄະນະທີມງານໂຄ້ດທີ່ເດີນທາງໄປນຳກັນ. ທາງການນຳເພິ່ນກໍມາສົ່ງເນາະ. ໂອ້ໂຫ ສົມຊາຍ ເສື້ອຢູ່ນອກພຸ້ນ. ແມ່ນລະ ເຈົ້າໄປແຂ່ງຢູ່ຈີນເນາະ. ຢູ່ເພິ່ນ ດຽວລາຍລະອຽດເຮົາຈະແຈ້ງຢູ່ເພຈຕື່ມເນາະ. ເອົາ ຈັບເລີຍ. ເອົາ ໃຫ້ສຳພາດຜູ້ຊົມໄດ້ໄໝ? ເປັນຈັ່ງໃດ ໄດ້ແຊ້ມມາ? ດີໃຈ. ເອົາດີໆ ເອົາດີໆ. ຮູ້ນະ. ເອົາ ຊິໄປເອົາແຊ້ມຢູ່ຈີນຫວາ ຫຼືບໍ່? ແຊ້ມຢູ່ຈີນເນາະ. ເອີ ເອົາ ສະບາຍດີເດ້ ສະບາຍດີ. ຮູ້ໄລຟ໌ສົດນະ ສະບາຍດີ ຄືອັນຕາຍ. ນີ້ກັບຕັນອະນຸສັກນະ ເບີ 10. ເອີ ຢ່າລືມ ແຂ່ງມື້ໃດ ແຂ່ງມື້ໃດ ບອກກອງຊົມກອງເຊຍແດ່ ຈັກໂມງ? ແຂ່ງມື້ອື່ນຊັ້ນບໍ? ວັນອາທິດ ທິດ ແຂ່ງວັນທິດ ຈັກ ມື້ອື່ນວັນເສົາ ມື້ອື່ນວັນເສົາ ມາແທ້. ເພິ່ນຕິດຕາມເພຈໄວ້ ເວລາເຮົາຈະແຈ້ງ. ເອົາ ເວົ້າ ເວົ້າ. ນີ້ບັນດານັກກິລາທີ່ໄດ້ເດີນທາງໄປໃນມື້ນີ້ເນາະ. ໄຟລ໌ບິນ 1 ໂມງກາງຄືນ ຮອດປະເທດຈີນໜ້າຈະແມ່ນ 3-4 ໂມງເຊົ້າເນາະ. ໃນເວລາແຂ່ງ ເຮົາຈະໄດ້ແຈ້ງໃນເພຈອີກເທື່ອໜຶ່ງ. ໃຫ້ກອງຊົມກອງເຊຍ ໃຫ້ຝາກຕິດຕາມນ້ອງໆກັນນະເນາະ. ໃຫ້ຄິວ ໂອເວັນ ແລມໂບ້. ເດີນທາງໄປໃນຄັ້ງນີ້ແມ່ນ ໂຄຕ້າມີ 14 ຄົນເນາະ. ໂອ້ 12 ສະໜາມໃຫຍ່ບໍ່ໄດ້ໄປ. ເອົ້າ ເປັນຫຍັງ? ໂອ້ ເດີນທາງຄັ້ງນີ້ມີ 12 ຄົນເນາະ. ຂໍອະໄພ ເດີນທາງຄັ້ງນີ້ມີ 12 ຄົນ. ໂຄ້ດທີ່ເດີນທາງໄປຄັ້ງນີ້ມີສາມຄົນເຊັ່ນດຽວກັນ. ທີມສີຂາວຫັ້ນນະ. ໂອ້ ທີມເພິ່ນນະ ທີມເພິ່ນນະ. ຫົວໜ້າຄູຝຶກ ທ່ານ ສອນວິໄລ ສິງຫາວົງ ເປັນຄົນທີໜຶ່ງທີ່ເດີນທາງໄປນຳພາ. ຄົນທີສອງແມ່ນທ່ານ ຕົ້ນຈັກກິດ ນ້ອຍສົມສີ. ບຸກຄົນທີສາມແມ່ນທ່ານ ສົມຊາຍ ແກ້ວຫານາມ. ຮະ? ເອີ ເປັນເລື່ອງອ້າຍຫັ້ນແຫຼະ. ຍັງເຊັ່ນເຄີຍເນາະ ປະທານ ວຽງໄຊ ວິໄລກຸນ ເປັນຜູ້ນຳພາຄະນະນັກກິລາໄປແຂ່ງໃນຄັ້ງນີ້. ຈັ່ງໃດເນາະ ເອົາມາສຳພາດໄດ້ໄໝ? ຍອມສຳພາດໄດ້ໄໝ? ໄປລາຍການຫຍັງໃນຄັ້ງນີ້? ໄປລາຍການຫຍັງໃນຄັ້ງນີ້? ເຮົາໄປເຕະລາຍການຫຍັງໃນຄັ້ງນີ້? ເບິ່ງຜູ້ອ່ານກ່ອນ. ຕົງໄໝຄະ? ໂອ້ ໃບຢ່າງລຽນຄັບ. ໃນວັນທີໃດຫາ ວັນທີໃດເນາະ? ມື້ແຂ່ງຂັນແມ່ນວັນທີ 27 ບາ 28 ຫາວັນທີ 31 ແຂ່ງຂັນ. ມຶງຈະສຳພາດກູດີໆນີ້ ຈັບຈູດເລີຍ. ໂອ້ຍ ມຶງໄລຟ໌ສົດທີ່ວ່ານີ້ ຖາມກູດີໆ. ເອົາໃໝ່ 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 ໄປຕັດເອົາ. ຕັດມາ ໄລຟ໌ສົດ. ຮະ? ເພຈເຮົາຫວາ? ແມ່ນ ບໍ່ເປັນຫຍັງ ຕ້ອງຖາມມາດີໆ. ດຽວໄປໃໝ່ ດຽວໄປໃໝ່ ຄິດກ່ອນ. ເອົາສຳພາດກ່ອນ. ງ່າຍຫຍັງ? ເຂົາເຈົ້າ ລາວວ່າຈັ່ງໃດນະ? ລາຍການຫຍັງ? ລາວວ່າລາຍການຈັບຈູດນະ ເມື່ອກີ້ນະ. ເນາະ. ເອີ. ເອົາ ເຮົາຈະປິດການໄລຟ໌ພຽງເທົ່ານີ້ເນາະ ເດັກນ້ອຍ ນ້ອງໆ ເພິ່ນຊິເຂົ້າເຊັກເຄື່ອງລະ ດຽວມີລາຍງານຫຍັງ ເຮົາຊິແຈ້ງລົງເພຈຕື່ມເດີເຈົ້າ. ເອົາ ບາຍບາຍດູ ບາຍບາຍດູ. ດຽວ ໄປລຸ້ນ 11 ປີເດີເຈົ້າ.